ສະບາຍດີ ປຶບມາພີ່ນ້ອງ ໂອ້ ແດດ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດ. ມື້ນີ້ກໍມາພົບພໍ້ກັບສາວກຶ້ມໃຈສະຫວ່າງຄືເກົ່າພີ່ນ້ອງເອີຍ. ມື້ນີ້ກໍມາຫານ້ອງນ້ຳຄິງເນາະ ມາອັບເດດ ແລ້ວກໍມາຖ່າຍຄລິບໃຫ້ເອື້ອຍສາລາເບິ່ງ ໃຫ້ FC ເພິ່ນເບິ່ງເນາະ. ກໍບໍ່ໄດ້ມາຖ່າຍດົນແລ້ວ ກໍມື້ນີ້ກໍມາແຕ່ຂອນແກ່ນ ໂຮງພະຍາບານສີນະຄະລິນ ຮອດມື້ວານນີ້ພີ່ນ້ອງເອີຍ. ກໍໄປປະນ້ອງໄກສອນໄວ້ຢູ່ທີ່ໂຮງພະຍາບານ ເພາະວ່າເພິ່ນໄຄແດ່ແລ້ວ. ແຕ່ຕອນນີ້ເພິ່ນກໍສາຍແສງເນາະທຸກຄົນເນາະ ແຕ່ກໍໃຊ້ເງິນຫຼາຍເຕີບເນາະ 10,000 ດອນລາ ຖ້າຕີເປັນເງິນຫຼຽນເນາະ ແລ້ວກໍ 250,000 ເກືອບໆເນາະ. ເພື່ອແລ້ວ ສາຍແສງແລ້ວ ເພິ່ນກັບມາກໍປະມານນັ້ນ. ກໍຄືວ່າສົ່ງເພິ່ນ ແລ້ວກໍໃຫ້ເພິ່ນຢູ່ຫັ້ນ ເທື່ອກໍຊິທ່ຽວໄປຈອບເພິ່ນ ເພິ່ນຢູ່ດົນເນາະພີ່ນ້ອງ ເດືອນເຄິ່ງພຸ້ນນະ. ໂອເຄ ຈັກຊິມາເວົ້າເລື່ອງ ອັບເດດເລື່ອງນ້ອງໄກສອນໃຫ້ຟັງ ແຕ່ມື້ນີ້ກໍຊິມາອັບເດດຊີວິດນ້ອງນ້ຳຄິງ ວ່າເຮັດຈັ່ງໃດ ກິນຢູ່ຈັ່ງໃດ ນອນຈັ່ງໃດເນາະ ໃຫ້ເອື້ອຍສາລາ ໃຫ້ FC ເພິ່ນເບິ່ງ ໃຫ້ຜູ້ໃຫຍ່ໃຈດີເນາະ ຜູ້ທີ່ເພິ່ນຊັບພອດເບິ່ງເນາະ ເບິ່ງແຍງນ້ອງເນາະ. ມື້ນີ້ກໍສວຍໜ້ອຍໜຶ່ງຄ່ະທຸກຄົນ. ກະດຽວຊິພາໄປຫານ້ອງນ້ຳຄິງ ໄປກັນເລີຍຈ້າ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີທຸກຄົນ. ປຶບ ເພິ່ນຢູ່ກັນກັບສາວທາມື້ນີ້ ນ້າສາວຄົນໜຶ່ງ ເພິ່ນໄປວຽກເນາະ ໄປສົ່ງສະການ. ປົກກະຕິເພິ່ນຢູ່ສອງຄົນດູແລເບິ່ງນຳກັນນັ້ນແຫຼະ. ໄປຫຼິ້ນບຸນກັບໃຜມື້ຄືນນີ້ນະ? ໄປເດິກບໍ່ຄືນນີ້? ເຮັດອີ່ສັງຢູ່? ສະບາຍດີ. ສະບາຍດີ. ຄືໜ້າແດງແທ້ ໄປນັ່ງຜູ້ກັບສາວບົວພຸ້ນ ເຮັດໄປລອຍຢູ່ແທ້ມື້ນີ້ຫະ? ເຈົ້າຢູ່ໃສ? ເຈົ້າຊິພາຂຶ້ນໄປເບິ່ງ. ເອົາແກງປາມາໃຫ້ ໄປໃຊ້ສາມ ໄປຫຼິ້ນເທເດີ ມາເທເດີມັນນ້ອຍ ກິນມັນບໍ່ໄດ້. ໄປຫຼິ້ນໝາກສະໄລເດີ. ໂອ້ຍ ເວົ້າວ່າຈະໄປເດີ. ອັນນີ້ນ້າສາວເນາະ ສະບາຍດີ. ອັນນີ້ຜູ້ເພິ່ນຢູ່ກັບ ອັນດູແລນ້ອງນ້ຳຄິງຄົນໜຶ່ງ ຢູ່ນຳກັນເນາະ ຢູ່ເຮືອນໃກ້ໆກັນ ກະຝາກເພິ່ນເບິ່ງຫັ້ນນີ້. ເອື້ອຍເພິ່ນບໍ່ເຄີຍເຫັນຈັກເທື່ອ ເພິ່ນວ່າ ກໍເລີຍເບິ່ງ ຖ່າຍໃຫ້ເອື້ອຍສາລາເບິ່ງ. ອັນນີ້ກະບໍ່ໄດ້ ອັນນີ້ກະເພິ່ນ ອັນນີ້ກະຄືແບບວ່າຊິ ອັນ ເປັນນ້ຳໃຈຈາກທາງແບ່ງກັນຫັ້ນແຫຼະ ເບິ່ງແຍງກັນໄປເນາະ ບໍ່ໄດ້ວ່າອີ່ຫຍັງ ກະໃຫ້ເພິ່ນອັນນີ້. ມັນນ້ອຍ ບໍ່ໄດ້ຂຶ້ນ. ຂີ່ມ່ວນຢູ່ບໍ່ສະໄລເດີນະ? ບໍ່ໄດ້ຂຶ້ນ ມັນນ້ອຍ. ກໍຢູ່ເປັນສາວຊິໄປຂີ່ສະໄລເດີ. ໂອ້ຍ ອາຍ ອາຍຄົນ ອາຍຜູ້ບ່າວວ່າ. ເລີຍນະ ອາຍຜູ້ບ່າວ. ມານັ່ງໃກ້ ເພິ່ນຍັງນ້ອຍ ມານັ່ງພີ້ ສາວແສງ ສາວເຕ້ຍມານັ່ງ ສາວເຕ້ຍວ່າ ເພິ່ນຍັງນ້ອຍເດ້ ເວົ້າວ່າເປັນສາວ ເພິ່ນຊິໄປຂີ່ສະໄລເດີ. ອາຍຄົນເນາະ ອາຍຄົນແຫຼະ. ຖ້າໄປເດີ ເພິ່ນຈະມາເດີ ເຂົາຊິເອົາກຸມໄປປ່າ. ຄົນບ້ານອື່ນບ້ານອິນ ໄປໂລເລ ໄປກັບໃຜນະ? ສາວໃບ. ໃບໃສ? ໄປທຸກທີບເດີ. ໃບໃສ? ຄົນແປກໜ້າ. ເຮືອນໃຜ? ແມ່ເງິນລູກອັນ ມາຈາກອັນບ້ານລູກອີຕາກອງຫັ້ນເດ້. ເຈົ້າບໍ່ໄດ້ຈື່ເຂົາໄດ້ນະ. ແມ່ນ ບໍ່ໄປໂລເລ ໄປກັບຜູ້ໃຫຍ່. ໄປກັບທີ່ເພິ່ນຊວນຂະນ້ອຍໄປຢູ່. ຄືບໍ່ພາໄປນີ້ນາງບົວ? ເພິ່ນຫາກະຊວນມື້ນີ້ນະ ເພິ່ນວ່າ ມື້ແລງ. ສະບາຍດີນາງບົວ ລືມສະບາຍດີ ເປັນແນວໃດ ບໍ່ເຫັນດົນເລີຍ. ໂດຍ ຢູ່ດີມີແຮງຢູ່. ມື້ວານນີ້ກໍໄປຖາມເລື່ອງຊິເອົາອັນອອກແຕ່ຄໍໃຫ້ແຫຼະ. ໂດຍ ໝໍວ່າ ທີແລກຄິດວ່າຊິເອົາອອກຢູ່ນອກ ບັດເພິ່ນວ່າຕ້ອງເອົາຄົນມາເບິ່ງກ່ອນວ່າມັນເປັນແນວໃດ ແລ້ວກໍຈຶ່ງຊິເອົາອອກໄດ້ເນາະ. ອັນຝັງທໍ່ຫັ້ນນະ ຝັງສາຍອັນຟອກໄຕຫັ້ນນະ. ມັນກໍຊິໄປອອກ ລຳຄານຢູ່ ມັນພໍດີຄາລາຄາຊັງເນາະ ຢ້ານມັນອັກເສບ ພໍດີມັນຍາກຫັ້ນນະ. ກໍຊິພາໄປອອກ ບັດກັບມາແຕ່ພຸ້ນແຫຼະ ຮ້ອຍເອັດພຸ້ນແຫຼະ ຊິເອົາອອກ. ສາວທາກໍຊິໄປບໍ່ຮ້ອຍເອັດ? ຄັນມີ ຄັນຂໍເງິນໄດ້ວ່າຊິໄປຢູ່ ບໍ່ມີເງິນເດ້. ຢາກໄປຢູ່ ຜົວຫາເງິນບໍ່ໄດ້ດອກ ບໍ່ມີເງິນໃຊ້ປີນີ້ນະ. ນ້ຳຄິງເປັນແນວໃດ ຢູ່ໃກ້ສາວທານີ້ເປັນແນວໃດ? ສາວທາກໍບອກສອນນຳກັນຢູ່ບໍ່ ຫຼືຈັ່ງໃດດຽວນີ້? ບອກ ກໍບອກຢູ່ ລາວກໍບໍ່ໄດ້ສູ້ຮ້າຍ. ລາວຮ້າຍໃຫ້ເຮັດຊິດອກ. ໃຫ້ເຮັດຫຍັງ? ຮ້າຍໃຫ້ເຮັດລ້າງຖ້ວຍລ້າງບ່ວງ. ບອກເອົາແຫຼະ ຮຽນເອົາແຫຼະ. ຮ້າຍໃຫ້ໜຶ້ງເຂົ້າ ຫຸງເຂົ້າມ້ຽນ. ຫຸງກັບເຈົ້າຂອງຫັ້ນແຫຼະກິນເນາະ ໃຫ້ຮູ້ຈັກຄວາມ ໃຫ້ອັນ ແບບວ່າຢາກບໍ່ຢາກກໍໃຫ້ເຮັດແມ່ນໂລດ ເນາະ. ແບບຄັນແມ່ເຖົ້າມີ ມື້ໃດມີຂອງກິນຫຼາຍ ແລ້ວແບ່ງມາໃຫ້. ເພິ່ນກໍບໍ່ມີລູກນະ ສາວເພິ່ນມີແຕ່ລູກຜູ້ດຽວ ແລ້ວກໍບໍ່ໄດ້ເລີຍເນາະ ບໍ່ໄດ້ລູກເລີຍ ເພິ່ນໄດ້ລູກຍາກ ກໍຢູ່ໃກ້ກັບນາງຄິງນີ້ແຫຼະ ຢູ່ກັນແນມກັນໄປ ໃຫ້ໄດ້ເຮືອນໄປຫຼັງນັ້ນເດ້. ສ່ວນຫຼາຍກໍຄັນສາວເຕ້ຍບໍ່ຢູ່ ແບ່ງແກງປາມາເອີ້ນຫາບໍ່ເຫັນນີ້ ເວົ້າວ່າບໍ່ໄປແລ້ວ ມາເອີ້ນໃສ່ກໍບໍ່ເຫັນ. ເຂົາວ່າຊິບໍ່ໄປ ແລ້ວສາວໃບຂຶ້ນມາຊວນວ່າ ຄືນເມືອອີກ. ຈັກໂມງມາຄືນນີ້? ມາ 9 ໂມງ. ບໍ່ໄປລະໂລລະເລເດີ ລະວັງເດີ. ເຂົາເອົາໄປດີເດ້ ມີແຕ່ ເດັກນ້ອຍ ບ້ານອື່ນບໍ່ໃຫ້ໄປລະໂລລະເລ ບໍ່ໃຫ້ໄປເດັດຂາດ ຄັນໄປແລ້ວກໍໄປກັບອັນນາງບົວນີ້ ໃຫ້ບົວນີ້ພາໄປ ມື້ແລງໄປເລາະ ແລ້ວກໍບົວກໍມາສົ່ງນ້ຳຄິງຈົບເຈືອ ເຂົ້າໃຈບໍ່? ໂດຍ ເພິ່ນຊວນຂ້ານ້ອຍຢູ່. ເບິ່ງກັນດີໆ ບໍ່ແມ່ນຊິປາໃຫ້ໄປລະໂລລະເລ. ພາໄປແດ່ເດີເພິ່ນວ່າ. ຟັງເບິ່ງມື້ແລງກ່ອນວ່າ. ເຈົ້າສົ່ງຄລິບໃຫ້ເອື້ອຍສາລາເບິ່ງຢູ່ບໍ່ບົວ? ໂທລະສັບມັນເປັນໃດ? ໂດຍ ເພິ່ນຕອບມາແລ້ວ. ສົ່ງຢູ່ ເພິ່ນເບິ່ງຢູ່. ເພາະຂ້ອຍກໍບອກແລ້ວ ອັນນີ້ໃຫ້ເອື້ອຍສາລາເບິ່ງວ່າ ນ້າສາວຢູ່ໃກ້ຜູ້ນີ້ ເບິ່ງແຍງນຳກັນວ່າ ຕົວເອງບໍ່ ຄັນແນວພໍ່ເຖົ້າເອົາໃຫ້ ລາວແຮ່ງເອົາມາລ້ຽງແລ້ວວ່າ ລາວບໍ່ໃຫ້ ໃຫຍ່ສ່ຳນີ້ເນາະ ສະຖາເນາະ. ລາວວ່າຈອບໄດ້ເລີຍ. ຄຳວ່າເພິ່ນໃຫ້ເອົາເປັນລູກເລີຍ ໃຫ້ເອົາຢູ່ບໍ່ ສະຖາ ເຈົ້າກໍຈະເອົາຢູ່ບໍ່? ຄັນລາວໃຫ້ກໍເອົາຢູ່ເນາະ. ເອົາມາ ອັນພໍດີອັນ ແຕ່ຮ້າຍເດ້ ບອກເດ້ ເພາະວ່າບອກໃຫ້ເຮັດວຽກ ຢ້ານເປັນນິໄສ ຢ້ານຂີ້ຄ້ານນະ ໃຫຍ່ເດ້ ບັດໃຫຍ່ມາຢ້ານລືມໂຕນະ. ເຮົາເຮັດ ເຮົາກໍເຮັດໃຫ້ເປັນຕິດໂຕເຮົາເອງເລີຍເນາະ. ໂອ້ຍ ເຮົາບອກໃຫ້ດີ ເຮົາບໍ່ໄດ້ບອກໃຫ້ຊົ່ວເວົ້າ ໃຫ້ເປັນຄົນດີ ເຮົາໃຫ້ຕື່ນ ເຮັດວຽກນ້ອຍ ວຽກຂອງແມ່ຍິງນະ ມີໜຶ້ງເຂົ້າ ເຮັດກິນ ລ້າງຖ້ວຍ ຊັກຜ້າແພໃຫ້ສະອາດ. ຈັກຮູ້ຈັກຕິດໂຕຕົວເອງເນາະ ກໍດີແລ້ວ ຢູ່ໃກ້ນ້າສາວ ລາວບໍ່ໄດ້ສູ້ຮ້າຍດອກ ສະຖານີ້ລາວໃຈດີຢູ່ ມີຫຍັງກໍເບິ່ງສ່ຳລູກລາວເນາະ ສ່ຳກັບລູກລາວ. ບໍ່ໄດ້ຮ້າຍດອກ ກໍທຳມະດານີ້ແຫຼະ ບອກສອນນີ້ແຫຼະພີ່ນ້ອງເອີຍ ກໍບໍ່ໄດ້ວ່າດອກ. ບໍ່ວ່າດອກຊິຮ້າຍ ວ່າຮ້າຍນັ້ນນະ ແຕ່ວ່າຫ່ວງນະ ກໍເລີຍບອກ ແບບເວລາຖາມວ່າມີບໍ່ເງິນຊື້ກິນນີ້ ບໍ່ມີຈັກກີບ ມື້ນີ້ຊີ້ ແລ້ວກໍອ້າຍສະໄປຊື້ອັນນັ້ນມາກິນໄປຊີ້ນະ ຊື້ເຝີເດີຄົນລະຖົງ. ເບິ່ງແຍງເພິ່ນ ເດີຄົນລະຖົງແບບຊີ້. ນັ້ນແຫຼະ ແຕ່ວ່າກະບໍ່ເປັນຫຍັງ ກະດີແຫຼະ ເບິ່ງແຍງກັນໄປເຮັດເອົາບຸນ ໜ້າຊິດີດອກ ເບິ່ງໄປນີ້ແຫຼະ ເຮັດໄດ້ຊະ ລາວກໍບໍ່ມີແມ່ມີຫຍັງເດ້ຊະ ຄືນາງບົວກະຢູ່ໃກ້ ຜູ້ນີ້ລະຊິຢູ່ໃກ້ກວ່ານາງບົວອີກນີ້ ນ້າສາວນີ້ຢູ່ຕິດກັນນີ້ ມີຫຍັງກະຊິເບິ່ງແຍງດູແລນ້ຳຄິງເນາະ ສາວເຕ້ຍລາວກໍເບິ່ງຢູ່ ແຕ່ບາງເທື່ອລາວກະໄປວຽກ ໄປສົ່ງສະການຄົນເຈັບຄົນຕາຍ ເພິ່ນກະ ແມ່ນ ກໍເບິ່ງນຳກັນນັ້ນແຫຼະ ສ່ວນຫຼາຍກໍໄດ້ ກໍບອກສອນກັນໄປ ບໍ່ໄດ້ວ່າດອກ ບໍ່ໄດ້ຮ້າຍ ກໍເປັນຫ່ວງເປັນໃຍເບິດສູ່ຄູ່ສູ່ຄົນນັ້ນແຫຼະ. ນ້ຳຄິງຮຽນໜັງສືໄດ້ຢູ່ບໍ່ ນ້ຳຄິງ? ໄດ້ຢູ່ ເຮົາອ່ານໄດ້ຢູ່ບາງໂຕ. ອ່ານໄດ້ແລ້ວບໍ່? ອ່ານໄດ້ຢູ່. ໄດ້ກວ່າແຕ່ກີ້ບໍ່? ແມ່ນ. ກໍຊິໄດ້ຢູ່ ອັນແຊັດມາຖາມວ່ານ້ຳຄິງບໍ່ ເພິ່ນຕອບວ່າແມ່ນ ເພິ່ນວ່າແຕ່ກີ້ ປົກກະຕິເພິ່ນຊິບໍ່ອ່ານເນາະ ເພິ່ນຊິບໍ່ອ່ານບໍ່ຫຍັງ. ສອນກັນຢູ່ບໍ່? ໂດຍ ສອນທຸກມື້. ຮຽນ ກຳລັງສອນຢູ່ ຍັງບໍ່ທັນແລ້ວ. ຮຽນໄປມັນກໍເປັນດອກ ຄົນເຮົາບໍ່ໄດ້ເປັນແຕ່ເກີດດອກ ຄ່ອຍເປັນຄ່ອຍຮຽນຄ່ອຍຈຳ. ເລກນີ້ໄດ້ແລ້ວ ເລກນີ້ຜ່ານແລ້ວ ເລກນີ້. ເລກຫຍັງອັນນີ້? ອັນນີ້ເປັນແບບວ່າເລກບວກ ເລກລົບ ເລກຫານ ຈັກເປັນຫຼືບໍ່? ເລກ CVT ເອີ້ນ. ເລກຫຍັງສາວທາ? ເລກ CVT. ເພິ່ນກໍເຄີຍສອນເນາະ ເພິ່ນເປັນຄູເນາະ. ເລກ CVT ບວກລົບຄູນຫານ. ອັນນີ້ສາວທາໄດ້ສອນ ລາວກໍເປັນແມ່ຄູ ແມ່ຄູເກົ່າ ແຕ່ກີ້ເພິ່ນກໍເຄີຍສອນເດັກນ້ອຍເດ້ນີ້ ເພິ່ນກໍເປັນຄູ. ອັນນາງບົວນີ້ສ່ຳກັນ ອັນສອນໄປສອນມາ ສາວເຕ້ຍວ່າສ່ຳກັນວ່າ ອັນຈັກມັນເປັນຫຼືບໍ່ລາວວ່າ. ກໍເປັນຢູ່ ແຕ່ວ່າເພາະວ່າເຮົາ ຂະນ້ອຍມາສອນກໍ ຂະນ້ອຍກໍເບິ່ງຢູ່ເນາະ ເພາະວ່າຂະນ້ອຍບໍ່ໄດ້ເວົ້າຫັ້ນນະ ວ່າເປັນຫຼືບໍ່ເປັນ ຂະນ້ອຍກໍຮູ້ຢູ່ວ່າເພິ່ນໄດ້ແລ້ວ ດີຂຶ້ນແຕ່ກ່ອນ. ເພາະວ່າເວລາອັນລ້າງຖ້ວຍລ້າງບ່ວງ ຂະນ້ອຍມາແລ້ວກໍຮຽບຮ້ອຍໝົດ. ນີ້ນະ ບໍ່ໄດ້ຢາກບອກຄືແຕ່ກີ້ ແຕ່ກີ້ແລ້ວວ່າຂະນ້ອຍມາຍາມໃດແລ້ວ ຄັນບໍ່ບອກກໍບໍ່ເຮັດ. ຊຸມື້ນີ້ນະຮຽບຮ້ອຍ ຊຸມື້ນີ້ນະດີຂຶ້ນຫຼາຍ. ແມ່ນ ກໍສະແດງວ່າລາວຈົດ ລາວຄວາມຈຳທີ່ເຮົາສອນໄປແລ້ວມັນດີຂຶ້ນເນາະ. ແມ່ນ ເວລາເຂົາແຊັດມາຫາ ຂຽນໜັງສືມາກໍອ່ານໄດ້. ອ່ານໄດ້ບໍ່ນ້ຳຄິງ? ອ່ານໄດ້. ເປັນແນວໃດ ຄິດຮອດຢູ່ບໍ່ ພໍ່ເຖົ້າຢູ່ບໍ່ ຫຼືຈັ່ງໃດ? ຄິດຮອດແຕ່ພໍ່ເຖົ້າ. ກໍໂທຫາ. ໂທຢູ່. ລາວວ່າແນວໃດ? ລາວກໍວ່າບໍ່ຢາກມາບໍ່ ເຮົາກໍຕອບວ່າບໍ່. ມື້ນັ້ນລາວມາຈອບເຈົ້າ ຂ້ອຍກໍໃຫ້ເງິນລາວໄປເດ້ ໃຫ້ລາວອັນ ໃຫ້ລາວອັນ ຈັກເທົ່າໃດ 500,000 ບໍ ໃຫ້ລາວອັນໄປຊື້ກິນມື້ນະ ມື້ລາວມາຢ້ຽມເຈົ້າ ມື້ເຈົ້າໄຂ້ແຕ່ເຫິງເຕີບແລ້ວແຫຼະ. ແຕ່ວ່າມື້ນັ້ນຂ້ອຍໄປຂອນແກ່ນເນາະ ຂ້ອຍຫາກະຊິມາຫັ້ນນະ ກໍບໍ່ເປັນຫຍັງ ກະດີແລ້ວແຫຼະ. ລາວ ເຈົ້າມາຢູ່ນີ້ກະເພື່ອອະນາຄົດຕົວເອງ ມື້ໃດມື້ໜຶ່ງບໍ່ມີພໍ່ເຖົ້າແລ້ວ ກະຊິບໍ່ມີໃຜເບິ່ງເຈົ້າ ເຈົ້າຕ້ອງຮຽນຮູ້ເອົາສິ່ງດີໆທີ່ເພິ່ນສອນເພິ່ນບອກ. ຢູ່ນີ້ກະບໍ່ແມ່ນວ່າຄືຄົນອື່ນ ຄືເຮືອນຕົວເອງ ເຮັດຫຍັງເຮົາກະເບິ່ງແຍງຊ່ອຍເພິ່ນ ໃຫ້ເພິ່ນຮັກເຮົາຫັ້ນແຫຼະ ເຮົາກະຮັກຄືກັນ ບໍ່ແມ່ນເຮົາບໍ່ຮັກ ເບິ່ງແຍງກັນ ຢູ່ກັນໄປແລ້ວມັນກະຜູກພັນເນາະ ສະຫາເນາະ ຄືລູກຄືຫຼານເນາະ. ຄືລູກຄືຫຼານເນາະ ແບບເຮົາບອກວ່າ ຄັນບໍ່ເຫັນເຮົາກະໄປໃສຊີ້ນະ. ຄັນບໍ່ເຫັນ ໄປໃສແລະ ໄປໃສໄປນັ້ນໄປນີ້ກໍຢາກໃຫ້ຮູ້ຈັກກັນ. ແມ່ນໆ ໄປທຸກທີ່. ເປັນຫ່ວງແມ່ນລະ ລ້ຽງເອົາໂລດ ເບິ່ງເອົາໂລດ. ພະເຈົ້າຮັກເຈົ້າ ຄືເຈົ້າຮັກລາວ ລາວຮັກພະເຈົ້າ ເອື້ອຍສະຫຼາດເພິ່ນກໍຍັງບອກເນາະ ໃຫ້ເຮົາຮັກນ້ອງນ້ຳຄິງຄືພະເຈົ້າຮັກເຮົາຫັ້ນແຫຼະ ແລ້ວພະເຈົ້າກໍຊິອວຍພອນເຮົາເອງ ເພິ່ນວ່າ. ກໍແມ່ນ ກໍຂອບຄຸນພະເຈົ້າເນາະ ກໍໃຫ້ພະເຈົ້າອວຍພອນເອື້ອຍສະຫຼາດ ກໍເອື້ອຍຮັກເພິ່ນເຊັ່ນກັນແຫຼະ ແລ້ວກໍ FC ທຸກຄົນທີ່ຄອຍຫ່ວງນ້ອງນ້ຳຄິງເນາະ. ສາວກຶ້ມກໍທ່ຽວມາຢູ່ທິດລະເທື່ອເນາະ ເວລາມາຈອບເພິ່ນກໍບໍ່ຄ່ອຍໄດ້ມາທຸກອາທິດດອກ. ດຽວຈັ່ງໃດຊິພາໄປເບິ່ງໝ່ອງນ້ອງນ້ຳຄິງນອນ. ມ້ຽນເປັນລະບຽບຮຽບຮ້ອຍຢູ່ບໍ່ມື້ນີ້? ມື້ນີ້ເຮົາຊິຊັກເຄື່ອງ ເຮົາກໍບໍ່ໄດ້ຊັກ. ໃຄຢູ່ ມີເຄື່ອງຊັກຜ້າຢູ່ແມ່ນບໍ່? ໂດຍ ບໍ່ໄດ້ຊັກເອງ. ຫັ້ນເດ ເດ ພີ່ນ້ອງເພິ່ນຊັກເຄື່ອງຊັກຜ້າ ສຽງບຸນເດືອນ 20 ໃໝ່ 3 ຄ່ຳມື້ນີ້. ຖ້າໄປລົງວັດ ລົງວັດໄປຫາເລາະບໍ່? ໂດຍ ເປັນເລາະເບິ່ງເຂົາຫຼິ້ນນັ້ນ. ໄດ້ອີ່ສັງແດ່? ລູກຊີ້ນ. ເຈົ້າໜ້າຊິພາລົງເລາະດອກຊະ ຊິພາລົງໄປເລາະ ແລ້ວຈັ່ງຂ້ອຍຊິເມືອຄ່ຳໆພຸ້ນ ຈັ່ງອັນນັ້ນນະ ຫຼືວ່າໃຫ້ສາວບົວບໍ່ພາໄປ ຢ້ານແບບ ເຈົ້າບໍ່? ໂອເຄ ມາເອີ້ນຫາກິນເຂົ້າເວັນນີ້ກໍບໍ່ເຫັນນະ ມາເວັນນີ້ນະ. ຊິລົງໄປພອນ. ແຕ່ໄດ້ກິນຄັກ ໄດ້ກິນໝີ່ຄັກ. ໃຜລົງໄປພອນນະ? ຄູເພິ່ນໃຫ້ລົງໄປພອນ ນັກຮຽນລົງພອນຢູ່. ຄືບໍ່ຖ່າຍຄລິບໃຫ້ແມ່ສາລາເບິ່ງແດ່? ຍັງບໍ່ທັນໄດ້ພອນຊ້ຳ. ມື້ນີ້ຂ້ານ້ອຍກໍໂທເພິ່ນມາເດ້. ໂອ້ ຍັງບໍ່ໄດ້ພອນຊ້ຳ. ໂດຍ ໄດ້ຍິນເພິ່ນວ່າບັດລົງໄປລໍຖ້າຫັ້ນນະ. ພອນແລ້ວບໍ່ຊ່ຳນີ້? ຍັງ ພອນແລ້ວ ແລ້ວ ແລ້ວ ຕອນ 4 ໂມງ. ກໍຈະບໍ່ເປັນຫຍັງດອກ ຕາກແດດຮ້ອນມາຮ້ອນ ເຈົ້າຊິໄຂ້ ເພິ່ນຊິພອນກໍມັນງ່າຍເນາະ. ບໍ່ໄດ້ພອນ ບໍ່ໄດ້ພອນຊ້ຳ ຂຶ້ນມາ ເພິ່ນພອນປະມານ 2-3 ໂມງນະ ກຳລັງແດດໆ. ນ້ຳຄິງຈະຢູ່ຫ້ອງ ປໍ ໃດລະປີນີ້? ປໍ 5. ປໍ 5 ປີໜ້າກໍໄປ ມໍ 1 ເນາະ. ແລ້ວກໍບອກເພິ່ນຢູ່ ໄປເສຍປະຫວັດແລ້ວລະວ່າຄືນີ້ນະ. ເສຍແລ້ວ ແສນຊາວ. ແສນປາຍ. ບໍ່ເປັນຫຍັງ ສູ້ໆ ເປັນກຳລັງໃຈເບິ່ງແຍງກັນໄປຫັ້ນແຫຼະ. ຈັກຊິເວົ້າຫຍັງ ອັນນີ້ກໍເມື່ອຍ ຫາກໍມາແຕ່ຂອນແກ່ນພີ່ນ້ອງເອີຍ ກໍໃຫ້ເອື້ອຍສາລາເບິ່ງ. ເຈົ້າກໍຄືຢູ່ນີ້ກໍແຮັບປີ້. ໂດຍ. ບໍ່ໄດ້ມີໃຜຮ້າຍ ບໍ່ໄດ້ມີໃຜວ່າ. ບໍ່. ດຽວເດີ ແປັບໜຶ່ງເດີ. ເມື່ອກີ້ນີ້ສາຍເຂົ້າ ອັນ ພາກັນສອນເພິ່ນວ່າບໍ່ໃຫ້ໄປກາງຄ່ຳກາງຄືນ ໄປບຸນໄປຫຍັງກໍໃຫ້ບອກວ່າ ບອກກັບສາທາກັບນາງບົວນີ້ ໃຫ້ພາໄປ ວ່າບໍ່ໃຫ້ໄປລະໂລລະເລ. ໃຫ້ໄປນຳຄົນເຮົາ. ແລ້ວກັນດອກ ໃຫ້ໄປກັບຄົນອື່ນ ມັນກໍບໍ່ຄ່ອຍມີດູດອກ ບຸນກໍດົນໆມີເທື່ອໜຶ່ງ. ຄັນເຮົາຢາກໄປ ເຮົາກໍບອກເພິ່ນພາໄປກໍໄດ້ ບໍ່ເປັນຫຍັງ. ຕອນນັ້ນຂ້ອຍຊິພາໄປເບິ່ງບ່ອນນອນ ໄປເດີ ເອື້ອຍສາລາ ໃຫ້ບອກຄູ່ມື້ ຄູ່ມື້ວ່າສອນເບິ່ງ ພາໄປເບິ່ງບ່ອນນອນລູກສາວເຈົ້າ. ລະພາໄປເບິ່ງໝ່ອງນອນ ໝ່ອງກິນ ໝ່ອງຢູ່. ກິນເຂົ້າກັບຫຍັງມື້ນີ້ນະ ລືມຖາມ. ກິນເຂົ້າກັບໝີ່. ໝີ່ ໝີ່ແລ້ວກໍລົມ. ກໍ ມາຫາສອງເທື່ອບໍ່ເຫັນ. ເອົາລາບຊີ້ນມາແຕ່ພຸ້ນ ມາເອີ້ນຫາກໍບໍ່ເຫັນ. ຄືນີ້ ຖ້າບໍ່ມີວຽກກະ ກໍບໍ່ເຫັນ. ຢາກໄປຫຼິ້ນກໍຜູ້ໄປຫຼິ້ນນຳບ່າວສິດ ຜູ້ໄປຫຼິ້ນນຳເອໂມເນ່ຜູ້. ອຶດຫຍັງໝູ່ຫຼິ້ນ ເຮັດຈິງຫຼີຜູ້ຍ້າຍຈັ່ງເນາະ. ນາງບົວໄດ້ສະບາຍດີຢູ່ບໍ່? ໂດຍ ສະບາຍດີຢູ່. ເພາະວ່າຍັງເຫຼືອແຕ່ທາງຢ່າງດຽວນີ້ ຊິໄປເອົານີ້ ເທື່ອກັບມາຈາກຮ້ອຍເອັດແລ້ວ ຊິແວ່ພາໄປຫາໝໍ ໄປເອົາອອກເລີຍ ຈື່ຊ່ອຍກັນເດີ. ໂດຍ. ເພາະວ່າຢ້ານຂ້ອຍລືມ ບໍ່ຫຍັງດອກ ຢ້ານຂ້ອຍລືມເນາະ. ເອົາ ບໍ່ເວົ້າຫຼາຍຢາຍຫ່າງ. ອັນນີ້ກໍເອົາ ອັນນີ້ເປັນເງິນທີ່ວ່າ ທີ່ຈິງເພິ່ນກໍຝາກໃຫ້ຄ່າກັບເຂົ້າຫັ້ນແຫຼະ ຄ່ານ້ຳຄ່າໄຟ ຄ່າສັງນ້ອງຄິງ ແຕ່ວ່າສາວກຶ້ມກໍແບ່ງແຍກເນາະ ແບ່ງກໍເອົາມາໃຫ້ນ້າສາວນຳ ແລ້ວກໍສ່ວນຂອງສາວທາເພິ່ນ ທີ່ເພິ່ນຊ່ອຍເບິ່ງນ້ຳຄິງ ແລ້ວກໍອັນນີ້ເປັນນ້ຳໃຈຈາກຕົວເຮົາເອງ ຈາກເອື້ອຍສາລາຫັ້ນແຫຼະ ຈາກຂອງເພິ່ນນີ້ແຫຼະ ເອົາແບ່ງ ແລ້ວກໍບໍ່ໄດ້ມີຫຍັງດອກ ໃຫ້ຊື້ຢູ່ຊື້ກິນເບິ່ງແຍງຊ່ອຍກັນ. ອັນນີ້ເຮົາໃຫ້ເຂົາເປັນເງິນຂອງເພິ່ນ. ຂອບໃຈເພິ່ນແດ່ສາວທາ. ເດີ ເອື້ອຍສາລາ ອວຍພອນເນາະ. ໂດຍ. ເຈົ້າອວຍພອນໄດ້ຮ້ອຍຕໍ່ ໃຫ້ມາກມີທະວີຂຶ້ນຫຼາຍໆກວ່າເກົ່າ ໜ້າທີ່ການງານໃຫ້ໄດ້ດີກວ່າເກົ່າເນາະ. ໂດຍ. ເຈົ້າອວຍພອນ. ໂດຍ. ມີແຕ່ເບິ່ງແຍງນຳກັນ ສາວກຶ້ມກໍຝາກເພິ່ນຢູ່ໃກ້ເນາະ. ນາງບົວ ອັນນີ້ຂອງນາງບົວຄືເກົ່າສັນຍາ. ໂດຍ. ເອື້ອຍສາລາໃຫ້ ຄືການດູແລເບິ່ງແຍງ ແລ້ວກະຊ່ອຍແບ່ງເບົາ. ເປັນໄດ້ຜົວໄປໃສມື້ນີ້? ຜົວໄປເຮັດງານ. ເລີກຈັກໂມງ? ບາງມື້ກະເລີກ 8 ໂມງເຄິ່ງ. ຄັນມື້ໃດບໍ່ມີໂອກະ 7 ໂມງ. ໄປທຳງານຄູ່ມື້ນີ້ຫາເງິນໃຊ້ໜີ້ນຳບໍ່? ໂດຍ ໃຊ້ຢູ່. ໄດ້ແບ່ງເບົາໄປນຳເນາະ. ໂດຍ. ໂອເຄ ຂອບໃຈອັນເພິ່ນນາງບົວ ຂອບໃຈເອື້ອຍສາລາ. ເອົາ. ຂ້ານ້ອຍຂອບໃຈແມ່ສາລາຫຼາຍໆເດີ ທີ່ໄດ້ຊ່ອຍຂ້ານ້ອຍ ທີ່ໄດ້ຊ່ອຍຊີວິດຂອງຂ້ານ້ອຍໃຫ້ໄດ້ມາຢູ່ເຖິງທຸກວັນນີ້ເນາະ ຊ່ອຍຄ່າຮັກສາ ຊ່ອຍທຸກສິ່ງທຸກຢ່າງໃນຄອບຄົວຂອງຂ້ານ້ອຍ ແລ້ວກໍຂອບຄຸນແມ່ສາລາທີ່ໃຫ້ຂ້ານ້ອຍມີໜ້າທີ່ການງານເຮັດ ທຸກມື້ນີ້ກະ ຂ້ານ້ອຍກະດີໃຈຫຼາຍເນາະ ທີ່ມີແມ່ສາລາມາລ້ຽງດູຂ້ານ້ອຍເນາະ ແລ້ວກໍໃຫ້ຂ້ານ້ອຍມີເງິນມີຄຳ ພໍໄດ້ໃຊ້ໜີ້ໃຊ້ສິນຊ່ອຍຄອບຄົວເນາະ. ຂ້ານ້ອຍກໍຂອບຄຸນແມ່ສາລາ ຂໍໃຫ້ແມ່ສາລາມີສຸຂະພາບຮ່າງກາຍແຂງແຮງ ຂໍພະເຈົ້າອວຍພອນແມ່ໃນໜ້າທີ່ການງານ ໃຫ້ແມ່ໄດ້ງານທີ່ດີ ທີ່ມີເງິນເດືອນສູງເນາະ ຂໍໃຫ້ແມ່ປະສົບຄວາມສຳເລັດໃນທຸກສິ່ງທຸກຢ່າງ ຂໍໃຫ້ແມ່ໄດ້ຮັບສັນຕິສຸກທີ່ມາຈາກພະເຈົ້າ ຂໍພະເຈົ້າອວຍພອນແມ່ສາລາເດີ ແມ່ສາລາ. ນ້ຳຄິງເດ້ ມີຫຍັງຊິບອກແມ່ສາລາຢູ່ບໍ່ລູກ? ຫຶ? ຂອບໃຈ. ຂອບໃຈແມ່ຊາລາ ທີ່ຈັດຕຽມໃຫ້ ທີ່ຈັດຕຽມທີ່ຢູ່ໃຫ້ຂ້ານ້ອຍ ແລະ ດູແລຂ້ານ້ອຍ. ຂ້າພະເຈົ້າອວຍພອນເພິ່ນ ຂ້າພະເຈົ້າອວຍພອນແມ່ຊາລາ. ຖາມແດ່ ຢູ່ນີ້ມີໃຜບັງຄັບຢູ່ບໍ່? ມີຄວາມສຸກຢູ່ບໍ່? ຢູ່ ຫຼືຈັ່ງໃດ? ມີຄວາມສຸກ ບໍ່ມີໃຜບັງຄັບຂ້ານ້ອຍ. ມີແຕ່ບາງເທື່ອເພິ່ນອາດຊິຮ້າຍຊິເວົ້າ ກະເຮົາກະຊິນ້ອຍໆໄປແດ່ ເຮົາກະບໍ່ໄດ້ເກັບມາຖືໂທດໂກດເຄືອງເນາະ. ຮູ້ຢູ່ວ່າເພິ່ນຮັກເພິ່ນແພງເຮົາ ເພິ່ນຈັ່ງຮ້າຍເຮົາເນາະ ບໍ່ຕ້ອງຄິດຫຍັງຫຼາຍ ເຮົາຢູ່ດ້ວຍກັນດ້ວຍຄວາມຮັກເດີ. ຂ້ອຍກະຮັກເຈົ້າຄືກັນ ເທື່ອຂ້ອຍໄປຂ້ອຍຍັງຄິດ ໂອ້ຍ ວ່າຢາກຊື້ເຂົ້າຕົ້ມເຂົ້າໜົມມາຝາກເພິ່ນ ເທື່ອກະເພິ່ນຕຸ້ຍເນາະ ພີ່ນ້ອງ ກະບໍ່ຢາກໃຫ້ເພິ່ນກິນຫຼາຍ ເພິ່ນອ້ວນຫັ້ນນະ. ກະເລີຍແບບບໍ່ຄ່ອຍໄດ້ຊື້ເດ້ ມີແຕ່ທາງມື້ໄປຮ້ອຍເອັດ ກະຊິພາໄປຖ່າຍຮູບໄປຫຼິ້ນນັ້ນແຫຼະ ຊິໄປເລາະແຖວຮ້ອຍເອັດ ກະຊິຖ່າຍຄລິບບັນຍາກາດໃຫ້ເອື້ອຍຊາລາເບິ່ງ. ຊິພາໄປເບິ່ງຢູ່ບ່ອນໃດ ບ່ອນຢູ່ບ່ອນນອນ ນອນຈັ່ງໃດ ແມ່ເຈົ້າຢາກເຫັນ. ໄປ ນາງບົວ ໄປພານຳພາໄປເຈົ້າ ເຈົ້າຜູ້ສອນນະ. ນັ້ນແຫຼະ ຍາມແມ່ເຖົ້າບອກ ຍາມແມ່ເຖົ້າບອກໄປ ເຖົ້າໃຫ້ເບິ່ງເຈົ້າ ເຮືອນລູກສາວເຈົ້າ ຕ້ອງໃຫ້ຮຽບຮ້ອຍຕະຫຼອດ. ເຮືອນແມ່ເຖົ້າແຕ່ລະມື້ ນາງບົວຄືກັນເດີ ແຕ່ລະມື້ມາສອນຄູ່ມື້ໂລດ ແລ້ວກໍມາເບິ່ງເດີ ຍິນບໍ່? ໂດຍ ກໍມາທຸກມື້. ແລ້ວເຈົ້າຕ້ອງມາສອນລາວ ເພື່ອຊ່ອຍສາວເຕ້ຍ ເພື່ອຊ່ອຍສາວທານຳກັນ ຕ້ອງເພະນຳກັນ. ເຈົ້າໄດ້ຊີວິດໃໝ່ຍ້ອນເອື້ອຍຊາລາແລ້ວ ເຈົ້າກໍຕ້ອງມາຊ່ອຍຄົນອື່ນຕໍ່ ບໍ່ແມ່ນເຈົ້າຊິເຮັດເຊີຍເມີຍບໍ່ໄດ້ ມັນບໍ່ມີຫຍັງດອກ ຄືການຊ່ອຍ ຄືການທຳບຸນ ອັນນີ້ນະ ມັນບໍ່ໄດ້ເປັນການທີ່ວ່າເຮົານີ້ເຫຼືອບ່າກວ່າແຮງສ່ຳນີ້ນະ. ຜູ້ ເຮືອນຫຼັງບັກໃຫຍ່ນີ້ ຄະລືຫາດຜູ້. ກາງຄືນນອນຄົນດຽວບໍ່ເຈົ້ານະ? ນອນຄົນດຽວ. ສາວເຕ້ຍນອນຢູ່ລຸ່ມກໍແມ່ເຖົ້າ. ມາໃຫ້ ເອົາສາດມາແຕ່ເຮືອນ ຄືບໍ່ປູມາລົງສຸດນະ? ມັນຍາວເກີນ. ຍາວກໍຍາວມາພີ້ແລ້ວ. ມັນຈັ່ງບໍ່ເຢັນ ຂີ້ຝຸ່ນ ອັນນັ້ນ ລົມມັນຈັ່ງບໍ່ຂຶ້ນ. ຊິໄປກໍ່ພັບມ້ຽນໄດ້ບໍ່? ມັນຍາວ. ຍາວກໍຊິໄປຫຍັງມັນສຸດພີ້. ຍາວດຶງມາພີ້ ເຈົ້າ ມັນຈັ່ງບັງປ່ອງ. ມັນຈັ່ງບໍ່ເຢັນ ດຶງມັນສຸດເລີຍເດີ. ປູໃໝ່. ຜູ້ ບ່ອນນອນ ຕື່ນມາແລ້ວເຮົາກໍພັບບ່ອນຢູ່ບ່ອນນອນໄວ້ ໃຫ້ນອນຜູ້ດຽວເພິ່ນນະ. ຊິມີໃຜມາໃຫ້ມາເວົ້າຢູ່ຜູ້ດຽວເບິ່ງດີກວ່າເນາະ. ຜູ້ ເຮືອນແມ່ເຖົ້າກໍຫຼັງບັກໃຫຍ່ໜຶ່ງຜູ້ ມີແຕ່ໄມ້ແຄນໄດ້. ແຕ່ລະມື້ບົວຂຶ້ນມາຖ່າຍຄລິບຖ່າຍຮູບໃຫ້ເອື້ອຍຊາລາເບິ່ງໂລດເດີນີ້ເດີ. ຂ້ອຍບໍ່ໄດ້ມານີ້ ເຈົ້ານີ້. ໂດຍ ປະມານນີ້ເອື້ອຍຊາລາ. ໜາວແລ້ວເອົາສາດຍາວຂຶ້ນມາໃຫ້ເຂົາໄປພັບມ້ຽນຜູ້. ໂອ້ຍ ຍາວ. ຍາວກໍຍາວ ຍາວເຮົາກໍປູໂລດ ບໍ່ໃຫ້ມັນເປັນປ່ອງ. ມາພີ້ນີ້ ດຶງມາຮອດພີ້. ມັນຈັ່ງລົມບໍ່ຂຶ້ນ. ຂ້ານ້ອຍຄິດວ່າມັນສັ້ນສ່ຳນີ້ແຫຼະ ບໍ່ຮູ້ວ່າມັນຍາວ. ສາດຍາວໄດ້ ສາດເອົາມາແຕ່ເຮືອນ ຊື້ສາດຍາວນະ. ໂອເຄເດີ ບອກແລ້ວ ໂອເຄ ຈະປະຕິບັດ. ອັນນີ້ກໍປະມານນີ້ ບໍ່ໄດ້ຮ້າຍດອກ ຈື່ເອົາເທື່ອລະໜ້ອຍ ເທື່ອລະໜ້ອຍ. ຄວາມຈົງຄວາມຈຳເປັນໃດຄູ່ມື້ນີ້? ຈຳໄດ້ຢູ່ບັດນີ້. ກໍພະຍາຍາມຫັ້ນແຫຼະ. ໂດຍ. ເພື່ອຕົວເອງ. ໂອເຄ ປະມານນີ້ ປະລົງ. ນາງບົວຄືກັນ ຕ້ອງມາໝັ່ນສອນນາງນ້ຳຄິງ. ໂດຍ. ຄະແນນຕົວເອງບໍ່ມີຊີວິດຢູ່ ເຮັດຈັ່ງໃດປານນີ້? ບໍ່ຢູ່ໃນໂລກນີ້ ໄປແລ້ວຈ້າ ໄປແລ້ວ. ໂດຍ ໄປແລ້ວ. ໃນເມື່ອຢູ່ແລ້ວກໍຕ້ອງໃຫ້ເຮັດຊີວິດໃຫ້ມີຄຸນຄ່າຕໍ່ຄົນອື່ນເດີ. ໂດຍ. ຢ່າໃຫ້ບອກດຸ. ເວລາຂ້ານ້ອຍບໍ່ໄດ້ມາ ຂ້ານ້ອຍເຫັນຢູ່ໃສ ຂ້ານ້ອຍໂຮງຮຽນໂຮງຫຍັງ ຂ້ານ້ອຍເຫັນ ຂ້ານ້ອຍກໍບອກຢູ່ໂຮງຮຽນ ຂ້ານ້ອຍບອກວ່າໄປເຮັດນັ້ນເຮັດນີ້ ຂ້ານ້ອຍກໍບອກຢູ່. ມາກວດສອບ ໂດຍ ບອກຄວາມຈຳ ປະມານນີ້ແຫຼະ ເພິ່ນຢູ່ກັບພີ່ນ້ອງເອີຍ ຫັ້ນເດ ຢູ່ເຮືອນຄົນດຽວ ຕົ້ນໄມ້ຕົ້ນຕອກກໍບໍ່ໄດ້ສູ່ຫົດດອກ ຢູ່ຄົນດຽວເພິ່ນຫັ້ນເດ ຫ້ອງນອກຫ້ອງນ້ຳກະປະມານນີ້ແຫຼະ ກະດີຢູ່ໃດ ບໍ່ໄດ້ມີໃຜຄຸມໃຜຮ້າຍ ຢາກຢູ່ຢາກກິນເດ ເຮືອນຄົວເພິ່ນກະ ເອື້ອຍສາລາວ່າ ຈິງເພິ່ນເຮັດເປັນເບິດ ສອນເພິ່ນ ຄືຢູ່ນຳສະເຕ ລາວເປັນຄົນລຽບຮ້ອຍນະ ລາວກໍຊິສອນ ໃຫ້ມ້ຽນລຽບຮ້ອຍເດີ ເປັນລະບຽບເດີ ເຮືອນຊານນີ້ ລາວກໍຊິໃຫ້ສອນ ລາວກໍໃຫ້ມ້ຽນແບບນີ້ ຄືສອນນີ້ບໍ່ໄດ້ວ່າຮ້າຍເນາະ ແບບໃຫ້ເຈົ້າຂອງຕິດໂຕເນາະ ເປັນຄົນທີ່ວ່າ ເປັນຄົນລຽບຮ້ອຍ ເປັນຄົນຮັກສາລະບຽບ ເພື່ອຕິດໂຕຕົວເອງໄປເນາະ ໄປຢູ່ໃສກະຊິໄດ້ແບບວ່າ ເປັນຄົນລຽບຮ້ອຍນະ ທີ່ລາວບອກກະ ບໍ່ໄດ້ແມ່ນວ່າຮ້າຍກະດ້ວຍຄວາມຮັກ ກະບໍ່ໄດ້ກົດດັນດອກ ຮ້າຍແລ້ວກະເລີຍເອົາໄປເນາະ ປະມານນີ້ແຫຼະ. ຖ່າຍບັນຍາກາດໃຫ້ເອື້ອຍສາລາ ໃຫ້ເອື້ອຍຮັກ ໃຫ້ FC ເພິ່ນເບິ່ງເນາະ ພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍກະ ໃຫ້ເອື້ອຍສາລາເບິ່ງ ມື້ນີ້ມັນກະບໍ່ອົນປານໃດ ບໍ່ແມ່ນວັນທິດ ເຂົາຍັງບໍ່ໄດ້ມາໂຫວດ ກະເລີຍງຽບ ປະມານນີ້ ເຮືອນເພິ່ນກະໄດ້ ກະປະມານ ແມ່ນ ກະຊິປະມານນີ້ ຄລິບນີ້ ສາວກຶ້ມກັບສາວທາກັບສາວບົວກັບນ້ອງນ້ຳຄິງ ກະຊິໄດ້ຂໍລາທຸກຄົນໄປກ່ອນເນາະ. ຂອບຄຸນທຸກຄົນທີ່ໃຫ້ກຳລັງໃຈຕະຫຼອດມາ ເບິ່ງແຍງດູແລກັນ ກະປະມານນີ້ ກະພະເຈົ້າອວຍພອນທຸກຄົນ. ຄລິບນີ້ສາວກຶ້ມກັບສາມສາວກໍຊິໄດ້ຂໍລາໄປກ່ອນ ຈະກ່າວຄຳວ່າສະບາຍດີນ້ຳຄິງ ສະບາຍດີ.